ຫ້ອງຂ່າວຈຳປາສັກນຳພາທ່ານກັບເຂົ້າສູ່ການຮັບຊົມຂ່າວກັນຕໍ່ ແລະ ຍາມນີ້ຈະພາທ່ານຜູ້ຊົມໄປເບິ່ງກັນທີ່ຄະນະພັກຮາກຖານກອງບັນຊາການປ້ອງກັນຄວາມສະຫງົບເມືອງປະທຸມພອນ ຈັດພິທີຮັບເອົາສະມາຊິກພັກໃໝ່. ວັນທີ 20 ສິງຫານີ້, ສີ່ໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານກອງບັນຊາການປ້ອງກັນຄວາມສະຫງົບເມືອງປະທຸມພອນ ໄດ້ຮ່ວມກັນຈັດພິທີຮັບເອົາມະຫາຊົນກ້າວໜ້າເຂົ້າເປັນສະມາຊິກພັກສຳຮອງ, ພ້ອມທັງເລື່ອນສະມາຊິກພັກສຳຮອງຂຶ້ນເປັນສະມາຊິກພັກສົມບູນ, ລວມທັງໝົດຫົກສະຫາຍ, ຍິງໜຶ່ງສະຫາຍ. ພິທີດັ່ງກ່າວໄດ້ຈັດຂຶ້ນຢູ່ທີ່ສະໂມສອນຂອງກອງບັນຊາການປ້ອງກັນຄວາມສະຫງົບເມືອງ, ໂດຍມີສະຫາຍ ແກ້ວຕາ ຍະວົງສາ ຮອງເລຂາພັກເມືອງ, ປະທານອົງການກວດກາພັກລັດເມືອງ ໃຫ້ກຽດເປັນປະທານ. ມີສະຫາຍພັນໂທ ຂາວພອນ ສຸຂະວົງ ກຳມະການປະຈຳພັກເມືອງ, ເລຂາຄະນະພັກຮາກຖານ, ຫົວໜ້າກອງບັນຊາການປ້ອງກັນຄວາມສະຫງົບເມືອງ, ພ້ອມດ້ວຍສະຫາຍ ສີກັນດາ ຄຳພິໄລ ຮັກສາການຫົວໜ້າຄະນະຈັດຕັ້ງເມືອງ. ມີບັນດາສະຫາຍໃນຄະນະພັກຮາກຖານ, ຄະນະກອງບັນຊາການ, ມີເລຂາ ແລະ ຄະນະໜ່ວຍພັກ, ມີສະມາຊິກພັກ, ຕະຫຼອດຮອດແຂກທີ່ຖືກເຊີນ ແລະ ສະຫາຍສະມາຊິກພັກສຳຮອງສົມບູນໃໝ່ເຂົ້າຮ່ວມ. ໃນພິທີ ສະຫາຍ ສີກັນດາ ຄຳພິໄລ ໄດ້ຂຶ້ນຜ່ານມະຕິຕົກລົງຂອງຄະນະປະຈຳພັກເມືອງ ວ່າດ້ວຍການອະນຸມັດຮັບເອົາມະຫາຊົນກ້າວໜ້າເຂົ້າເປັນສະມາຊິກພັກສຳຮອງ ແລະ ເລື່ອນສະມາຊິກພັກສຳຮອງຂຶ້ນເປັນສະມາຊິກພັກສົມບູນ. ຕາມມະຕິຕົກລົງດັ່ງກ່າວ, ມີມະຫາຊົນກ້າວໜ້າຫ້າສະຫາຍ, ຍິງໜຶ່ງສະຫາຍ ໄດ້ຮັບອະນຸມັດເຂົ້າເປັນສະມາຊິກພັກສຳຮອງ ສັງກັດໜ່ວຍພັກຫ້ອງການ, ໜ່ວຍພັກຕຳຫຼວດ, ໜ່ວຍພັກສຳມະໂນ ແລະ ໜ່ວຍພັກພະລາ ແລະ ມີສະມາຊິກພັກສຳຮອງໜຶ່ງສະຫາຍ ໄດ້ຮັບການເລື່ອນຂັ້ນເປັນສະມາຊິກພັກສົມບູນ ສັງກັດໜ່ວຍພັກສຳມະໂນ. ພາຍຫຼັງການປະກາດມະຕິກໍໄດ້ມີພິທີມອບມະຕິຕົກລົງໃຫ້ແກ່ສະມາຊິກພັກສຳຮອງ ແລະ ສະມາຊິກພັກສົມບູນໃໝ່ຢ່າງເປັນທາງການ, ພ້ອມທັງມີການກ່າວຄຳໂອວາດ ແລະ ຄຳປະຕິຍານຕົນຂອງສະມາຊິກພັກສຳຮອງສົມບູນໃໝ່. ໃນໂອກາດນີ້, ສະຫາຍ ແກ້ວຕາ ຍະວົງສາ ໄດ້ໃຫ້ກຽດໂອ້ລົມ ໂດຍເນັ້ນວ່າ ການຮັບມະຫາຊົນກ້າວໜ້າເຂົ້າເປັນສະມາຊິກພັກສຳຮອງ ແລະ ການເລື່ອນສະມາຊິກພັກສຳຮອງຂຶ້ນເປັນສະມາຊິກພັກສົມບູນ ເປັນກ້າວສຳຄັນໃນວຽກງານກໍ່ສ້າງພັກ ແລະ ເສີມສ້າງກຳລັງແຮງໃຫ້ແກ່ອົງຄະນະພັກຮາກຖານ ກອງບັນຊາການປ້ອງກັນຄວາມສະຫງົບເມືອງ. ພ້ອມນີ້, ສະຫາຍຍັງຊີ້ໃຫ້ເຫັນເຖິງຄວາມສຳຄັນຂອງການກໍ່ສ້າງຖັນແຖວສະມາຊິກພັກໃຫ້ມີຄຸນນະພາບ, ມີຄວາມໜັກແໜ້ນດ້ານການເມືອງ, ມີຄຸນສົມບັດສິນທຳ, ປະຕິວັດ, ມີວິໄນ, ມີຄວາມຫ້າວຫັນ ແລະ ສາມາດເປັນແບບຢ່າງນຳໜ້າໃນວຽກງານ ແລະ ຂະບວນການຂອງມະຫາຊົນ. ສຳລັບຄະນະໜ່ວຍພັກຕ້ອງສືບຕໍ່ເອົາໃຈໃສ່ວຽກງານສຶກສາອົບຮົມແນວຄິດ, ການກໍ່ສ້າງພັກ ແລະ ການຂະຫຍາຍພັກໃຫ້ຖືກຕ້ອງຕາມບາດກ້າວ ແລະ ຂັ້ນຕອນ, ເນັ້ນຄຸນນະພາບເປັນຫຼັກ, ພ້ອມທັງຕິດຕາມຊ່ວຍເຫຼືອສະມາຊິກພັກໃໝ່ໃຫ້ມີຄວາມກ້າວໜ້າ ແລະ ເຕີບໃຫຍ່, ເປັນກຳລັງສືບທອດທົດແທນໃນອະນາຄົດ.